ພິທີຕັກບາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ສວຍງາມ ຢູ່ທີ່ດ້ານໃນກົມມະລຽນ ແລະ ດ້ານນອກພະທາດຫຼວງວຽງຈັນ ຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ເຊິ່ງປີນີ້ແມ່ນກົງກັບວັນທີ 5 ພະຈິກ 2025 ເຊິ່ງເປັນມື້ຂຶ້ນ 15 ຄ່ຳ ເດືອນ 12 ລາວ ພ.ສ. 2568 ໂດຍການເຂົ້າຮ່ວມຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຮອງປະທານປະເທດ ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍການນຳພັກລັດ, ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ, ທ່ານ ທອງລຸນ ສີສຸລິດ ປະທານປະເທດໄດ້ໄຕ້ທຽນບູຊາພະລັດຕະນະໄຕ ພ້ອມທັງຫຼັນຄ້ອງສາມບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີຕັກບາດໃນຄັ້ງນີ້. ຈາກນັ້ນກໍໄດ້ເຂົ້າສູ່ພິທີທາງສາສະໜາ ດ້ວຍການໄຫວ້ພະຮັບສິນ, ຟັງທຳມະເທດສະໜາ ຄວາມໝາຍສຳຄັນຂອງພະທາດຫຼວງວຽງຈັນ. ຈາກນັ້ນກໍໄດ້ຮັບພອນ ແລະ ຢາດນ້ຳເພື່ອອຸທິດບຸນກຸສົນໃຫ້ແກ່ບັນພະບຸລຸດມະຫາກະສັດ, ໂດຍສະເພາະແມ່ນພະເຈົ້າໄຊຍະເສດຖາທິລາດ ທີ່ໄດ້ນຳພາສ້າງພະທາດຫຼວງນີ້ຂຶ້ນໃຫ້ເປັນມິ່ງຂວັນຂອງປວງຊົນລາວຈົນເທົ່າທຸກວັນນີ້. ນອກຈາກນີ້ ຍັງເພື່ອເປັນການອະນຸລັກປົກປັກຮັກສາປະເພນີອັນດີງາມຂອງຊາດ ແລະ ເພື່ອເປັນສິລິມົງຄຸນໃຫ້ແກ່ບ້ານເມືອງ ໄດ້ມີຄວາມຢູ່ເຢັນເປັນສຸກ ພ້ອມກັນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງສືບຕໍ່ໄປໃນພາຍພາກໜ້າ. ມາແຕ່ບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ແມ່ນມາໃສ່ບາດທຸກໆປີ ເພາະວ່າອັນນີ້ມັນເປັນຮີດຄອງປະເພນີເນາະ ທີ່ສືບທາວກັນມາແຕ່ດັ້ງເດີມ ແຕ່ບູຮານນະການ. ສະນັ້ນພວກເຮົາກໍຕ້ອງໄດ້ເຮັດຕາມຮີດຄອງປະເພນີ ແລະ ເພື່ອໃຫ້ຄົນລຸ້ນຫຼັງໄດ້ຮູ້ເນາະວ່າເຮົາເຮັດມາແຕ່ໃດ ແລ້ວກະບາດນີ້ໄວໜຸ່ມເຂົາເຈົ້າເຫັນຜູ້ອາວຸໂສຫຍັງມາ ເຂົາເຈົ້າກະມາເນາະ ເຂົາເຈົ້າເຫັນເຮົາມາແບບນີ້ ເຂົາເຈົ້າກະດີໃຈ ແລ້ວເຂົາເຈົ້າກະມານຳເຮົາຫັ້ນນະ. ເຫັນວ່າແຕກຕ່າງຈາກປີຜ່ານມາ ແລະ ປີນີ້ເຫັນວ່າຄົນເພີ່ມຂຶ້ນຫຼາຍ ແລ້ວກະເຫັນວ່າເພິ່ນເຮັດໄດ້ດີເນາະ ປີນີ້ການມີລະບຽບກວ່າທຸກໆປີເນາະ ປີນີ້. ເຈົ້າ ສະບາຍດີ. ຂ້ານ້ອຍຊື່ວ່າແມ່ເກສອນ ບົວຫອມ ແລະ ສ່ວນຫຼາຍເຂົາເຈົ້າຮູ້ກັນໃນນາມແມ່ຫຼົງເນາະ. ລະພວກເຮົາມາ ຄືເວົ້າຫັ້ນລະ ແຕ່ບຸນທາດຫຼວງແຕ່ລະປີ ພວກເຮົາຢູ່ເມືອງໄຊເສດຖາ ແລ້ວພວກເຮົາກໍມາທຸກປີ. ປີນີ້ເປັນປີສຳຄັນ ຄືຄົບຮອບ 50 ປີຂອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດັ່ງນັ້ນ ປະຊາຊົນມວນຊົນຈຶ່ງພາກັນຫຼັ່ງໄຫຼມາ ມາເຮັດບຸນ ປາບປື້ມປີຕິຍິນດີ. ຂໍໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງແບບນີ້ຕະຫຼອດໄປເນາະ. ຂໍຂອບໃຈ. ສະບາຍດີ. ຂ້າພະເຈົ້າຮູ້ສຶກພາກພູມໃຈ ດີໃຈຫຼາຍທີ່ວ່າຕົວເອງໄດ້ມີໂອກາດມາໃສ່ບາດຮ່ວມກັບຍາດຕິພີ່ນ້ອງຄົນລາວ ເກືອບວ່າໃນທົ່ວປະເທດມາໃສ່ບາດ ຊຶ່ງເປັນບຸນປະເພນີປະຈຳປີ ເປັນບຸນໃຫຍ່ຂອງຊາດລາວ ຊຶ່ງເຮົາໄດ້ສືບທອດມາແຕ່ບູຮານນະການ ເປັນວັດທະນະທຳອັນດີງາມຂອງຊາດເຮົາ. ດີໃຈ. ພິທີໃສ່ບາດໃນງານບຸນນະມັດສະການພະທາດຫຼວງ ແມ່ນເປັນປະເພນີຮີດຄອງທີ່ຍິ່ງໃຫຍ່ ແລະ ງົດງາມ, ມີປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍທີ່ສຸດ, ສະແດງເຖິງຄວາມເຫຼື້ອມໃສສັດທາອັນແຮງກ້າຂອງປວງຊົນລາວ ທີ່ມີຕໍ່ພະທາດຫຼວງວຽງຈັນ ອັນເປັນມໍລະດົກທາງວັດທະນະທຳທີ່ປະເສີດຂອງຊາດ. ພ້ອມນີ້ຍັງສະແດງເຖິງຄວາມສາມັກຄີອັນຍິ່ງໃຫຍ່ຂອງປະຊາຊົນບັນດາເຜົ່າ ແລະ ບົ່ງບອກເຖິງເອກະລັກວັດທະນະທຳທີ່ລ້ຳຄ່າ. ບຸນພະທາດຫຼວງປີນີ້ ເຫັນວ່າມວນຊົນທຸກສາລະທິດຕ່າງກໍມີຈິດໃຈໃສສັດທາ ຫຼັ່ງໄຫຼເຂົ້າມາຮ່ວມພິທີຕັກບາດຢ່າງຄັບຄາໜາແໜ້ນ ແລະ ເປັນຈຳນວນຢ່າງຫຼວງຫຼາຍ, ເຮັດໃຫ້ບັນຍາກາດຂອງການໃສ່ບາດໃນປີນີ້ ເຕັມໄປດ້ວຍຄວາມຄຶກຄື້ນມ່ວນຊື່ນ, ທັງຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວເຮົາ. ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນວັດທະນະທຳອັນດີງາມ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວຊາວນະຄອນຫຼວງວຽງຈັນເປັນເວລາສີ່ສະຕະວັດແລ້ວ, ນັບແຕ່ສະໄໝພະເຈົ້າໄຊຍະເສດຖາທິລາດ ໄດ້ນຳມາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560 ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເຊິ່ງໃນເວລານັ້ນພະອົງໄດ້ນຳພາຈັດພິທີສະເຫຼີມສະຫຼອງພະທາດຫຼວງຢ່າງຍິ່ງໃຫຍ່ ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີບຸນນະມັດສະການພະທາດຫຼວງວຽງຈັນ ໃນເດືອນ 12 ລາວຂອງທຸກປີ, ນັບແຕ່ມື້ຂຶ້ນ 8 ຄ່ຳຈົນຮອດ 15 ຄ່ຳ ຫຼື ເດືອນ 12 ເພັງຂອງທຸກປີນັ້ນເອງ. ບຸນທາດຫຼວງປີນີ້ໄດ້ສືບທອດພິທີສຳຄັນອັນເກົ່າແກ່ດັ້ງເດີມ ເປັນຕົ້ນແມ່ນ ພິທີທາງສາສະໜາ ສູດປະລິຕະມົງຄຸນ, ພິທີແຫ່ຜາສາດເຜິ້ງ, ຕັກບາດ, ແຂ່ງຂັນກິລາພື້ນບ້ານຕີຄີ. ສ່ວນໃນຕອນຄ່ຳມື້ສຸດທ້າຍກໍມີພິທີວຽນທຽນ ເພື່ອບູຊາອົງພະທາດຕາມຂະໜົບທຳນຽມທີ່ສືບທອດກັນມາເປັນເວລາດົນນານ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງຜົນການແຂ່ງຂັນຕີຄີໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້. ທີມປະຊາຊົນຊະນະທີມພະນັກງານ 7 ຕໍ່ 5 ເຊິ່ງປະຊາຊົນຊະນະທີມພະນັກງານ. ປະຊາຊົນຈະຢູ່ຊຸ່ມກິນເຢັນ, ຈະກິນແຊບນອນຫຼັບ, ຈະເບີກບານມ່ວນຊື່ນ, ມີຄວາມສຸກກາຍສຸກໃຈ, ການທຳການຜະລິດຈະໄດ້ຮັບຜົນຜະລິດທີ່ໜ້າເພິ່ງພໍໃຈ. ການແຂ່ງຂັນກິລາຕີຄີໃນໂອກາດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ພະຈິກນີ້ ທີ່ເດີ່ນສະໜາມຫຼວງນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາການນຳພັກລັດ, ເຖົ້າແກ່ແນວໂຮມ, ແຂກຖືກເຊີນ, ພ້ອມດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພິທີແຫ່ລູກຄີໄດ້ເລີ່ມຕົ້ນຂຶ້ນໃນເວລາ 13 ໂມງ 00 ໂດຍມີຂະບວນທຸງຊາດ, ທຸງສາສະໜາ, ຂະບວນເຖົ້າແກ່ແນວໂຮມ, ຂະບວນເຊິ້ງຕ່າງໆ ແລະ ຂະບວນນັກກິລາທີ່ຈະລົງແຂ່ງຂັນ. ເຊິ່ງກິລາຕີຄີແມ່ນເປັນປະເພນີທີ່ສືບທອດກັນມາຍາວນານ, ຖືເປັນກິດຈະກຳທີ່ຫາເບິ່ງໄດ້ຍາກ, ເຊິ່ງໄດ້ຈັດຂຶ້ນໃນມື້ບຸນທາດຫຼວງເທົ່ານັ້ນ, ກົງກັບມື້ເພັງ 15 ຄ່ຳເດືອນ 12 ໂດຍຄົນສະໄໝກ່ອນມີຄວາມເຊື່ອວ່າ ການຕີຄີແມ່ນການສ່ຽງທວາຍເຖິງເຫດການບ້ານເມືອງ. ເພິ່ນເວົ້າວ່າ ຖ້າຝ່າຍປົກຄອງຊະນະ ກໍຖວາຍວ່າ ປີນັ້ນປະຊາຊົນພົນລະເມືອງບໍ່ຄ່ອຍຢູ່ດີ, ຈະຖືກພວກຂຸນນາງບັງຄັບຂົ່ມເຫງ. ແຕ່ຖ້າປີໃດພົນລະເມືອງຊະນະ, ປີນັ້ນປະຊາຊົນຈະຢູ່ເຢັນເປັນສຸກ. ການຫຼິ້ນກິລາຕີຄີນີ້ ເພິ່ນຈະໃຊ້ໄມ້ໂງ່ໆນັ້ນຕີ ຫຼື ກໍລູກຄີໄປຫາໂກນທີ່ເພິ່ນກຳນົດໄວ້ຄື ກວ້າງ 3 ວາ, ສູງ 2 ວາ, ແຕ່ຫາກບໍ່ມີຕາໜ່າງຄືໂກນເຕະບານລູກຄີ, ຫຼໍ່ດ້ວຍຄາງປະສົມເຫຼັກ ແລະ ທອງ ເປັນຮູບມົນໆ. ກ່ອນຈະລົງເດີ່ນຕີຄີ, ເພິ່ນກໍຈັດແບ່ງຄົນອອກເປັນສອງຝ່າຍຄື ຝ່າຍໜຶ່ງເປັນຝ່າຍປົກຄອງ ແລະ ອີກຝ່າຍໜຶ່ງເປັນຝ່າຍພົນລະເມືອງ, ຊຶ່ງກຳນົດເອົາຝ່າຍລະ 20 ຫາ 30 ຄົນ. ເຊິ່ງການຕີຄີໃນຄັ້ງນີ້ ໂດຍລວມແລ້ວແມ່ນເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາແຕ່ບູຮານນະການ. ອັນນີ້ແມ່ນຂ້າພະເຈົ້າຊື່ ພໍ່ຕູ້ຄຳມີ ວົງພະຈັນ ຖືວ່າເປັນໃນນາມຈ້ຳຂອງເຈົ້າໄຊເສດຖາ ເພື່ອເປັນຕາງໜ້າໃຫ້ພໍ່ແມ່ປະຊາຊົນເບິດເມືອງໄຊເສດຖານີ້ແຫຼະ. ສະນັ້ນຈຶ່ງວ່າມາຮອດຊ່ວງໄລຍະນີ້ເປັນເດືອນ 12 ເພັງ ແມ່ນເປັນພິທີກຳຂອງກິລາບູຮານມາແຕ່ໃດວ່າຊັ້ນສາ ແຕ່ພໍ່ແຕ່ແມ່ ແຕ່ປູ່ຍ່າຕາຍາຍພຸ້ນລະ. ອັນນີ້ຈຶ່ງວ່າຮີດເກົ່າຄອງຫຼັງກໍບໍ່ໄດ້ປະ ບໍ່ໄດ້ລະຮີດເກົ່ານີ້ໄປ ຈົນເຖິງປັດຈຸບັນນີ້ກໍຈະໄດ້ນຳພາ ເພາະວ່າອີງໃສ່ທາງການ ທາງພັກທາງລັດ ເພິ່ນຊີ້ນຳນຳພາ ເພິ່ນໄດ້ເອົາໃຈໃສ່ ເພື່ອຕິດຕາມໃຫ້ທາງພວກເຮົານີ້ເຮັດພິທີກຳກິລາຕີຄີນີ້ ຈົນເຖິງປັດຈຸບັນນີ້. ສະນັ້ນຈຶ່ງວ່າກ່ອນຊິເຮັດກິລາຕີຄີນີ້ ເພາະວ່າມັນກໍມີຮີດຄອງມາແຕ່ໃດມາ ກໍຍ້ອນວ່າ ເພາະວ່າແຕ່ກ່ອນຫັ້ນລະແມ່ນເພິ່ນລະບໍ່ໄດ້ມີທີມໃດທີມໜຶ່ງ ແບບວ່າສົມມຸດວ່າມັນພະນັກງານນີ້ 100 ຄົນ ທີ່ປະຊາຊົນ 100 ຄົນ ທີ່ຖືວ່າລົງບາດດຽວ ເພິ່ນຈະຕີບາດດຽວເລີຍຊີ້ນະ. ບັດດຽວນີ້ຈຶ່ງວ່າການຈັດຕັ້ງພັກລັດເຮົາ ຖ້າວ່າລົງຫຼາຍຈັ່ງຊັ້ນ ມັນຊິເປັນການຫຍຸ້ງຍາກ. ສະນັ້ນຈຶ່ງວ່າເພິ່ນຈຶ່ງວ່າມາແບ່ງ ແບ່ງທີມເຮັດເປັນສອງທີມ ເພື່ອຫຍັງ? ເພື່ອໃຫ້ມັນສວຍສົດງົດງາມ ເພື່ອໃຫ້ແຂກຊາວຕ່າງຊາດບ້ານຕ່າງເມືອງຫັ້ນ ເພື່ອເຫັນວ່າ ໂອ້ ນັກກິລາພື້ນບ້ານຢູ່ໃນນະຄອນຫຼວງວຽງຈັນພວກເຮົານີ້ ຈຶ່ງມີຫຼິ້ນແບບສວຍສົດງົດງາມ ເພື່ອເຮັດຕາມຮີດຕາມຄອງພໍ່ແມ່ທີ່ໄດ້ລະບຸມາແບບນັ້ນ. ຜ່ານການແຂ່ງຂັນ ຜົນປາກົດວ່າ ຝ່າຍປະຊາຊົນສາມາດເອົາຊະນະຝ່າຍປົກຄອງດ້ວຍຄະແນນ 7 ຕໍ່ 5 ໝາຍຄວາມວ່າ ປະຊາຊົນຈະຢູ່ເຢັນເປັນສຸກ ຕາມຄວາມເຊື່ອທີ່ເຄີຍສືບທອດກັນມາ. ເຈົ້າ ທ່ານຜູ້ຊົມ, ຕໍ່ຈາກພິທີຕີຄີໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ພ້ອມດຽວກັນນີ້ຈະນຳທ່ານຜູ້ຊົມມາຕິດຕາມຮັບຊົມບຸນນະມັດສະການພະທາດຫຼວງວຽງຈັນ ແມ່ນເປັນບ່ອນເຕົ້າໂຮມຄວາມສາມັກຄີຂອງຄົນລາວທັງຊາດ, ເປັນສູນລວມໃນການຮັກສາວັດທະນະທຳຮີດຄອງປະເພນີອັນດີງາມ ແລະ ທີ່ປະຕິບັດສືບທອດກັນມາຫຼາຍຮຸ່ນຄົນ ແລະ ຈະເລີນຮຸ່ງເຮືອງຄູ່ກັບເມືອງລາວຕະຫຼອດໄປ. ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ພະອາຈານໃຫຍ່ ບຸນເສີຍ ເພົ້າພາສິດ ຮອງປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາ ກ່ຽວກັບຄວາມໝາຍຄວາມສຳຄັນຂອງບຸນດັ່ງກ່າວວ່າ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພຸດທະສາສະໜາ, ຂໍຖວາຍຄວາມເຄົາລົບພະເຖລານຸເຖລະ, ຂໍສະແດງຄວາມນັບຖືຮັກແພງມາຍັງການນຳພັກລັດ, ຄອບຄົວການນຳ, ເຈົ້າພາບເຈົ້າສັດທາ, ອອກຕົນຍາດໂຍມ ສາທຸຊົນທຸກຄົນທຸກທ່ານ ທັງຫຼາຍທັງປວງ ທີ່ໄດ້ມາຮ່ວມງານບຸນນະມັດສະການພະທາດຫຼວງໃນຄາວຄັ້ງນີ້. ຂ້ານ້ອຍ ແລະ ອາດຕະມາ ພະອາຈານບຸນເສີຍ ເພົ້າພາສິດ ໃນນາມຮອງປະທານ ອປສ ນະຄອນຫຼວງວຽງຈັນ, ໃນນາມຫົວໜ້າກຳມາທິການສາທາລະນຸປະການນະຄອນຫຼວງ, ກະຖືວ່າມື້ນີ້ກະເປັນລຶກງາມຍາມດີ ນິມິດໝາຍອັນສຳຄັນທາງພຸດທະສາສະໜາ, ອີງຕາມຮີດຄອງປະເພນີອັນດີງາມຂອງຊາດ ກະຄືພະພຸດທະສາສະໜາ. ແລະວ່າບຸນເດືອນ 12 ນີ້ກະເປັນອີກງານບຸນໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ວິຖີຊີວິດຂອງຄົນລາວຊາວພຸດທັງຫຼາຍທັງປວງ ທີ່ມີຄວາມກະຕືລືລົ້ນ, ຖືວ່າເປັນງານບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ ສ້າງຄວາມສາມັກສາມັກຄີລະຫວ່າງປວງຊົນລາວທັງຊາດ ແຕ່ເໜືອຮອດໃຕ້. ກໍຖືວ່າໃນບຸນນີ້ເປັນບຸນໜຶ່ງທີ່ມີຄວາມສວຍສົດງົດງາມ ທາງດ້ານຮີດຄອງປະເພນີ ກໍຄືວັດທະນະທຳຂອງຄົນລາວທຸກຄົນທຸກທ່ານ ທີ່ໄດ້ມາຮ່ວມໃນງານຄາວຄັ້ງນີ້. ກໍຖືວ່າເປັນອີກວາລະໜຶ່ງທີ່ກິດຈະກຳຂອງໃນທາງພຸດທະສາສະໜາ ກໍຄືພະທາດເກດແກ້ວຈຸລະມະນີ ພະທາດຫຼວງແຫ່ງນີ້ ກໍຖືວ່າເປັນພະທາດມິ່ງເມືອງຂອງຄົນລາວຊາວພຸດທຸກຄົນທຸກທ່ານ ທີ່ໄດ້ມາກາບໄຫວ້ສັກກາລະບູຊາ ໃນທຸກທົ່ວທິດ ບໍ່ວ່າທັງພາຍໃນ ແລະ ຕ່າງປະເທດ, ແຂກຕ່າງໄກ ໄທຕ່າງລາວ ທ້າວຕ່າງເມືອງ ກໍຫຼັ່ງໄຫຼເຂົ້າມາ ມາເບິ່ງມາຊົມຮີດຄອງປະເພນີອັນດີງາມຂອງຊາດລາວຂອງພວກເຮົາ ເຫຼົ່າທ່ານທັງຫຼາຍທີ່ເຫັນໃນປັດຈຸບັນນີ້. ກໍເຫັນໄດ້ວ່າກິດຈະກຳທຸກຢ່າງທີ່ເຮົາໄດ້ເຫັນມາແຕ່ລະມື້ ແຕ່ວ່າເປີດແຕ່ມື້ເປີດງານບຸນນະມັດສະການພະທາດຫຼວງມານີ້ ແຕ່ວັນທີ 1 ຮອດວັນທີ 5 ມື້ນີ້ ກໍຄືເປັນມື້ 15 ຄ່ຳ ເດືອນ 12 ເພັງ ຕາມຮີດຄອງຂອງຄົນລາວຊາວພຸດເຮົາທີ່ຂາດບໍ່ໄດ້ ຄືວ່າໃນຮີດ 12 ຄອງ 14 ຮີດຍີ່ຄອງຈຽງ ຖືວ່າຕັ້ງແຕ່ບັນພະບຸລຸດເຮົາຖືກັນມາ ກໍຖືວ່າໃນການເຮັດບຸນນະມັດສະການພະທາດຫຼວງນີ້ ເປັນບຸນທີ່ເຕົ້າລວມຄວາມສະໝານສາມັກຄີ ອັນເປັນອັນໜຶ່ງອັນດຽວກັນ ບໍ່ວ່າແຕ່ພະສົງສາມະເນນ ພະເຖລານຸເຖລະໃນຂອບເຂດທົ່ວປະເທດ ຫຼືວ່າອອກຕົນຍາດໂຍມການນຳພັກລັດຂັ້ນສູງ ກໍໃຫ້ຄວາມສະໜັບສະໜູນໃນການເຮັດບຸນຄັ້ງນີ້. ດັ່ງນັ້ນ ອາດຕະມາເອງກໍຖືວ່າເປັນພາກພູມໃຈເປັນຢ່າງຍິ່ງ ອະນຸໂມທະນາຊົມເຊີຍນຳການນຳພັກລັດ ທີ່ໃຫ້ການສະໜັບສະໜູນ ໃຫ້ຄວາມສະດວກໃນການຈັດງານບຸນນະມັດສະການພະທາດຫຼວງຄັ້ງນີ້ ອັນທີ່ຕິດພັນກັບວຽກງານຂອງຊາດ ກໍຄືໃນບຸນຂອງຊາດຂອງພວກເຮົາ ກໍຄືສະຖາປະນາ ສປປ ລາວ ຂອງພວກເຮົາຄົບຮອບ 50 ປີ ກໍເປັນອັນການຍິ່ງໃຫຍ່ ບົ່ງບອກເຖິງຄວາມສະໝານສາມັກຄີ ເຕົ້າລວມຄວາມສະໝານສາມັກຄີ ເປັນປຶກແຜ່ນແໜ້ນໜາ. ເຮົາຈຶ່ງວ່າ ເພິ່ນວ່າ ຄຳໂບລານເພິ່ນຈຶ່ງເວົ້າໄວ້ວ່າ ເບິດນາຍັງທົ່ງ ເບິດດົງຍັງເຫຼົ່າ ເບິດເຖົ້າເກົ່າຍັງລູກຍັງຫຼານ ເຮືອໄຫຼຍັງທ່າ ບັກນ້ຳເຕົ້າແຕກຍັງສາຍ ພໍ່ແມ່ຕາຍຍັງລູກ. ອັນນີ້ຮີດຄອງປະເພນີອັນດີງາມຂອງພວກເຮົາ ທີ່ບັນພະບຸລຸດເຮົາສ້າງໄວ້ ກໍຄືພະທາດເຈດີແຫ່ງນີ້ ທີ່ເຮົາເຫັນແຕ່ລະປີ ກໍຖືວ່າເປັນການທີ່ອອກຕົນຍາດໂຍມ ທຸກຝ່າຍທຸກສາລະທິດໃນຂອບເຂດໃນທົ່ວໂລກ ກໍວ່າແມ່ນທີ່ໄດ້ມາກາບໄຫວ້ສັກກາລະບູຊາ ກໍຖືວ່າເປັນສິ່ງໜຶ່ງທີ່ດຶງດູດຈິດໃຈ ໜ່ວງໜ່ຽວຈິດໃຈ ເຕົ້າລວມຄວາມສະໝານສາມັກຄີຂອງຄົນລາວຂອງພວກເຮົາ ໃຫ້ມີຄວາມຊື່ສັດສຸດຈະລິດຕໍ່ປະເທດຊາດບ້ານເມືອງ ກໍຄືກໍຕໍ່ການນຳພັກລັດ ກໍຄືຕໍ່ພະພຸດທະສາສະໜາ ກໍຖືວ່າເປັນວັນໜຶ່ງທີ່ມີຄວາມສວຍສົດງົດງາມທາງຮີດຄອງປະເພນີ ທີ່ວ່າຫາເບິ່ງໄດ້ຍາກ. ເວົ້າລວມແລ້ວ, ບຸນນະມັດສະການພະທາດຫຼວງ ຖືວ່າເປັນປາງບຸນໃຫຍ່ຂອງຊາວລາວ, ເຊິ່ງຈັດຂຶ້ນໃນທຸກໆປີ ເປັນບ່ອນເຕົ້າໂຮມຄວາມສາມັກຄີຂອງຄົນລາວທັງຊາດ, ເປັນສູນລວມໃນການຮັກສາວັດທະນະທຳຮີດຄອງປະເພນີອັນດີງາມ ທີ່ປະຕິບັດສືບທອດກັນມາຫຼາຍຮຸ່ນຄົນ, ເຊິ່ງສະແດງໃຫ້ເຫັນເຖິງຄວາມມີຈິດໃຈເຫຼື້ອມໃສສັດທາໃນອົງພະທາດ ກໍຄືພຸດທະສາສະໜາ, ລວມທັງບັນພະບຸລຸດທີ່ໄດ້ສ້າງພະທາດຫຼວງອັນງົດງາມນີ້ ໃຫ້ຄົນຮຸ່ນຫຼັງໄດ້ສືບທອດ ແລະ ປົກປັກຮັກສາ, ເປັນປູຊະນີຍະສະຖານອັນລ້ຳຄ່າຂອງຊາດ, ສະແດງໃຫ້ເຫັນເຖິງສູນລວມແຫ່ງນ້ຳໃຈສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ເຊິ່ງໃນແຕ່ລະປີພໍເຖິງບຸນນະມັດສະການພະທາດຫຼວງ, ຊາວພຸດ ກໍຄືປະຊາຊົນບັນດາເຜົ່າໃນທົ່ວປະເທດ, ໃນທຸກສາລະທິດໄດ້ມາເຕົ້າໂຮມກັນ ເພື່ອມາຂາບໄຫວ້ສັກກາລະບູຊາອົງພະທາດ, ເຊິ່ງສະແດງໃຫ້ເຫັນເຖິງສັດທາອັນແຮງກ້າ ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ ທີ່ໄດ້ສ້າງອົງພະທາດນີ້ຂຶ້ນມາ ເພື່ອໃຫ້ລູກຫຼານຮຸ່ນສືບທອດໄດ້ເຄົາລົບນົບໄຫວ້. ພະທາດຫຼວງເປັນມໍລະດົກທາງວັດທະນະທຳອັນສູງສົ່ງຂອງຊາດ ແລະ ສວຍງາມສັກສິດ, ທັງສະຫງ່າລາສີ ເປັນສູນລວມແຫ່ງນ້ຳໃຈສາມັກຄີປອງດອງຂອງປວງຊົນລາວທັງຊາດ ທີ່ບໍ່ເຄີຍຈືດຈາງຕາມການເວລາ. ພະທາດຫຼວງວຽງຈັນ ເປັນເຈດີທີ່ມີຮູບຊົງ ສິລະປະສະຖາປັດຕະຍະກຳສິນ ສະຫງ່າງາມ, ສີຄຳເຫຼື້ອມ, ສ່ອງແສງເປັ່ງປະກາຍແວວວາວ, ຕັ້ງໂດດເດັ່ນເປັນປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງລາວ, ເປັນທີ່ບັນຈຸພະບໍລົມມະຫາສາລີລິກະທາດ ແລະ ຄຳສັ່ງສອນຂອງພະອະຫັນຕາສຳມາສຳພຸດທະເຈົ້າ ແລະ ເປັນສູນລວມຈິດໃຈຂອງປວງຊົນລາວທັງຊາດ. ປະດິດສະຖານເປັນສະຫງ່າລາສີ ເອກອ້າງແກ່ນະຄອນຫຼວງວຽງຈັນ, ເມືອງເອກລືນາມ ທີ່ມີຄວາມຈະເລີນຮຸ່ງເຮືອງມາແຕ່ອະດີດ, ເທິງຝັ່ງແມ່ນ້ຳຂອງ ໃນດິນແດນຂອງລາວ ແລະ ພວມໄດ້ຮັບການພັດທະນາຈະເລີນເຕີບໃຫຍ່ຢ່າງວ່ອງໄວ, ທັງທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຊາວລາວທຸກຍຸກທຸກສະໄໝ ໄດ້ເອົາໃຈໃສ່ທະນຸບຳລຸງ ແລະ ປົກປັກຮັກສາ, ຂາບໄຫວ້ສັກກາລະບູຊາ ແລະ ເຮັດບຸນສິນກິນທານ ສະເຫຼີມສະຫຼອງເປັນປະຈຳທຸກປີ. ດ້ວຍຄວາມເຊື່ອຖືສັດທາ, ດ້ວຍຮີດຄອງປະເພນີ, ພິທີກຳອັນງົດງາມ ແລະ ຍິ່ງໃຫຍ່, ເຊິ່ງຄວນແກ່ການສຶກສາຮຽນຮູ້ ແລະ ປົກປັກຮັກສາສືບທອດ, ເສີມຂະຫຍາຍໃຫ້ຍືນຍົງຖາວອນຕະຫຼອດໄປ. ການສ້າງພະທາດຫຼວງນີ້ ພະເຈົ້າໄຊຍະເສດຖາທິລາດ ຊົງຖືເອົາຕາມຄະຕິມະຫາກາລະກະທຳ, ຄືການລວມອົງແຫ່ງທຳອັນຍິ່ງໃຫຍ່ຂອງພະສຳມາສຳພຸດທະເຈົ້າທັງຫຼາຍ, ຫຼື ຮຽກອີກຢ່າງໜຶ່ງວ່າ ໂພທິສັດຕະທຳ, ໝາຍເຖິງທຳຂອງພະໂພທິສັດ ຜູ້ບຳເພັນບາລະມີເພື່ອໂພທິຍານ. ພະພຸດທະເຈົ້າທຸກໆພະອົງ ເມື່ອປາດຖະໜາຈະຕັດສະຮູ້ ຈະຕ້ອງບຳເພັນບາລະມີທັງ 10 ປະການນີ້ໃຫ້ເຕັມບໍລິບູນ ຄື ໜຶ່ງ ທານ ຄືການໃຫ້, ການເສຍສະຫຼະ. ສອງ ສິນ ຄືການຮັກສາກາຍ, ວາຈາ, ໃຈ ໃຫ້ຕັ້ງຢູ່ໃນສິນ, ຫຼັກທຳຄຳສອນ. ສາມ ເນກຂຳມະ ຄືການອອກບວດ. ສີ່ ປັນຍາ ຄວາມຮອບຮູ້ ຫຼື ຄວາມຢັ່ງຮູ້ເຫດຜົນ. ຫ້າ ວິລິຍະ ຄວາມພຽນ ຫຼື ຄວາມກ້າຫານບາກບັ່ນ. ຫົກ ຂັນຕິ ຄວາມອົດທົນ. ເຈັດ ສັດຈະ ຄວາມຈິງ ຄືເວົ້າຈິງ, ເຮັດຈິງ ແລະ ຈິງໃຈ. ແປດ ອະທິສະຖານະ ຄວາມຕັ້ງໃຈໝັ້ນ. ເກົ້າ ເມດຕາ ຄວາມຮັກແພງ ຄືຄວາມປາດຖະໜາດີ, ໄມຕີຈິດ. 10 ອຸເບກຂາ ການປ່ອຍວາງ ຄືຄວາມທຳໃຈໃຫ້ສະຫງົບຮາບພຽງສະເໝີ. ເມື່ອການສ້າງພະທາດຫຼວງສຳເລັດແລ້ວ, ພ ະເຈົ້າໄຊຍະເສດຖາທິລາດ ແລະ ເສນາອາມາດ ລາຊະມົນຕີ ແລະ ພະສັງຄະເຈົ້າທັງຫຼາຍ ຈຶ່ງໄດ້ພ້ອມກັນຖວາຍພະນາມພະມະຫາເຈດີ ຕາມສຸວັນນະຈາລຶກນັ້ນວ່າ ພະທາດໂລກະຈຸລາມະນີ ມະຫາລັດຕະນະເຈດີ ເຊິ່ງມີຄວາມໝາຍວ່າ ພະທາດແກ້ວດວງປະເສີດອັນຍອດຍິ່ງຂອງໂລກ. ສຳລັບຄວາມໝາຍຂອງຊື່ ແລະ ທີ່ຕັ້ງຂອງພະທາດຫຼວງນັ້ນ ໄດ້ກ່າວໄວ້ຄື ຊື່ຂອງພະທາດກໍດີ, ທີ່ຕັ້ງຂອງພະທາດກໍດີ, ພະເຈົ້າໄຊຍະເສດຖາທິລາດ ໄດ້ຖືເອົາຕາມແບບພະທາດເກດແກ້ວລັດຕະນະມະນີ ເຊິ່ງມີການກ່າວເຖິງໃນຄຳພີໄຕພູມ ແລະ ເລື່ອງລາວຕ່າງໆໃນພຸດທະສາສະໜາວ່າ ຄັ້ງໜຶ່ງພະພຸດທະເຈົ້າໄດ້ສະເດັດຂຶ້ນໄປໄຫວ້ພະມານດາ ຜູ້ເຊິ່ງໄດ້ໄປເກີດຢູ່ສະຫວັນຊັ້ນດຸສິດ. ພະອົງໄດ້ທອດພະເນດເຫັນເຈດີລູກໜຶ່ງທີ່ພະອິນໄດ້ສ້າງຂຶ້ນ ເພື່ອບັນຈຸເກດ ຫຼື ຜົມຂອງພະພຸດທະເຈົ້ານັ້ນເອງ. ພະເຈດີນັ້ນຕັ້ງຢູ່ທີ່ຈ້າຍພູ ແລະ ມີຊື່ວ່າ ເຈດີເກດແກ້ວລັດຕະນະມະນີ. ເຊິ່ງໃນເວລາອອກບວດ, ເຈົ້າຊາຍສິດທັດຖະໄດ້ຕັດເກດຂອງຕົນ ແລະ ປ່ອຍຂຶ້ນໄປໃນອາກາດ ດ້ວຍຕັ້ງຈິດອະທິຖານເປັນພະພຸດທະເຈົ້າ ແລະ ສ່ຽງທາຍວ່າ ຖ້າຈະສົມປະສົງ ຂໍໃຫ້ຜົມທີ່ຕັດອອກ ຈົ່ງຢ່າຕົກລົງພື້ນ. ພະອິນຮັບຮູ້ເຖິງຄຳອະທິຖານນັ້ນ ຈຶ່ງສະເດັດລົງມາຮັບເອົາຜົມ ແລະ ນຳໄປບັນຈຸໄວ້ໃນພະເຈດີ. ຜູ້ມີບຸນໄປເກີດໃນຊັ້ນດຸສິດ ຈຶ່ງສາມາດໄປໄຫວ້ທາດນີ້ໄດ້. ດັ່ງນັ້ນ, ດ້ວຍຄວາມເຊື່ອຖືອັນນີ້, ເມື່ອຄົນເສຍຊີວິດແລ້ວ, ເພິ່ນຈຶ່ງນຳດອກບົວສາມດອກ ຫຼື ດອກໄມ້ທູບທຽນ ມາມັດໃສ່ມືໃຫ້ ເພື່ອນຳໄປໄຫວ້ພະທາດດັ່ງກ່າວຢູ່ບົນສະຫວັນ. ດ້ວຍສັດທາອັນແຮງກ້າ, ພະເຈົ້າໄຊຍະເສດຖາທິລາດ ຈຶ່ງຊົງສ້າງພະທາດຫຼວງໃຫ້ຢູ່ໃນທີ່ຕັ້ງຄ້າຍຄືກັບພະທາດລັດຕະນະມະນີໃນສະຫວັນຊັ້ນດຸສິດ ແລະ ນຳເອົາຊື່ນັ້ນມາໃສ່ໃຫ້ພະທາດທີ່ພະອົງສ້າງຂຶ້ນໃນໂລກວ່າ ພະທາດໂລກະຈຸລາມະນີມະຫາລັດຕະນະເຈດີ, ເຊິ່ງແປວ່າ ພະທາດເກດແກ້ວອັນຍອດຍິ່ງໃນໂລກ. ແຕ່ຄົນທັງຫຼາຍເຫັນວ່າເປັນພະທາດໃຫຍ່, ຈຶ່ງນິຍົມຮຽກງ່າຍໆໃນພາສາລາວວ່າ ທາດຫຼວງ. ເພາະເປັນທາດໃຫຍ່ ແລະ ເປັນສົມບັດອັນລ້ຳຄ່າຂອງສ່ວນລວມນັ້ນເອງ. ແລະ ພ້ອມກັນກັບການສ້າງພະທາດຫຼວງນັ້ນ, ພະເຈົ້າໄຊຍະເສດຖາທິລາດກໍໄດ້ສ້າງວັດໄວ້ທັງສີ່ດ້ານອ້ອມພະທາດ. ມາຮອດດຽວນີ້ຍັງເຫຼືອແຕ່ສອງວັດ, ຄືວັດທາດຫຼວງເໜືອ ແລະ ທາດຫຼວງໃຕ້. ເມື່ອສຳເລັດແລ້ວ, ພະອົງກໍໄດ້ຈັດພິທີເຮັດບຸນສະເຫຼີມສະຫຼອງພະມະຫາເຈດີເປັນການໃຫຍ່ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນບຸນປະເພນີພະທາດຫຼວງວຽງຈັນໃນເດືອນ 12 ເພັງຂອງທຸກໆປີ. ໃນງານສະຫຼອງພະທາດມະຫາເຈດີນີ້, ພະເຈົ້າໄຊຍະເສດຖາທິລາດໄດ້ຊົງບຳເພັນພະລາຊະກຸສົນຢ່າງໃຫຍ່ຫຼວງ, ໂດຍມີການຖວາຍຂ້າທາດບໍລິວານຈຳນວນຫຼວງຫຼາຍ, ພ້ອມກັບມອບດິນນາ, ທົ່ງບຶງທາດຫຼວງໃຫ້ຂ້າທາດເຮັດໄຮ່ໃສ່ນາ. ຂ້າພະທາດເຫຼົ່ານັ້ນໄດ້ແຜ່ຜາຍອອກກາຍມາເປັນຊາວບ້ານທາດຫຼວງ, ປ່າມ່ວງ, ນາໄຊ, ສີສັງວອນໃນຊຸມື້ນີ້. ທັງນີ້ເພື່ອໃຫ້ພະສົງ ແລະ ຂ້າພະທາດເປັນຜູ້ອຸປະຖາກບົວລະບັດຮັກສາພະທາດ. ພ້ອມນີ້ພະອົງກໍໄດ້ແຈກທານແກ່ຍາຈົກ, ວານິພົກ, ຄົນຂໍທານ ແລະ ເຫຼົ່າສະມະນະສີພາມ ເພື່ອອຸທິດກຸສົນເຖິງພະລາຊະບິດາ, ພະມານດາ, ພະໄອຍະກາ ແລະ ສັບພະສັດທັງຫຼາຍ. ກະສັດລ້ານຊ້າງມີລາຊະປະເພນີທານຂ້ອຍ ຫຼືວ່າຂ້າ, ເຊິ່ງປະຕິບັດມາແຕ່ອະດີດ, ດັ່ງປາກົດໃນປະຫວັດສາດການສ້າງທາດປະທຸມ ຫຼວງພະບາງ ສະໄໝພະເຈົ້າວິສຸນນະລາດ, ປະຫວັດທາດພະນົມ, ທາດອີງຮັງ, ປະຫວັດພະທາດໂພນ ສະຫວັນນະເຂດ, ສະໄໝພະເຈົ້າໂພທິສາລະລາດ ແລະ ປະຫວັດການສ້າງວັດສີສະເກດ ສະໄໝພະເຈົ້າອະນຸວົງ ເປັນຕົ້ນ. ຕໍ່ຈາກນັ້ນ ພະເຈົ້າໄຊຍະເສດຖາທິລາດ ຍັງໄດ້ສ້າງສະຖູບເຈດີ ທັງພະອາຮາມອື່ນໆ ທີ່ສຳຄັນຂຶ້ນອີກຫຼາຍແຫ່ງ ເປັນຕົ້ນວ່າ ໜຶ່ງ ວັດປ່າລືສີສັງຫອນ ຫຼື ວັດສີສັງວອນ. ສອງ ສ້າງທາດອຸໂມງກວມເອົາພະທາດເກົ່າຂອງພະອະລະຫັນຕາເຈົ້າທີ່ວັດປ່າພຸດທະວົງສາ ເຊິ່ງກໍຄືວັດພຸດທະວົງສາໂສກປ່າຫຼວງໃນປັດຈຸບັນນີ້. ສາມ ສ້າງວັດປ່າກັນທອງ ເຊິ່ງເຂົ້າໃຈວ່າແມ່ນບ່ອນຮ່ອງທອງແຫ່ງໜຶ່ງໄວ້. ສີ່ ສ້າງພະທາດບັງພວນ ແລະ ຫ້າ ສ້າງພະທາດຖິ່ນຊ້ອຍເມືອງປາກງື່ມ. ຕໍ່ມາພະອົງກໍໄດ້ລົງໄປສ້າງພະທາດສີໂຄດຕະບອງທີ່ເມືອງທ່າແຂກ. ພະທາດຫຼວງວຽງຈັນມີຄວາມສຳຄັນໃນທາງພຸດທະສາສະໜາ ເພາະເປັນບ່ອນບັນຈຸຝຸ່ນອັດຖິຂອງພະສຳມາສຳພຸດທະເຈົ້າ, ເຊິ່ງໃນສະໄໝພະເຈົ້າອະໂສກມະຫາລາດ ຜູ້ຄອງຊົມພູທະວີບ ຫຼື ອິນເດຍ ໄດ້ແຕ່ງໃຫ້ພະອະລະຫັນຫ້າພະອົງ ນຳເອົາສາລີລິກະທາດ ຫຼື ຝຸ່ນອັດຖິຂອງພະພຸດທະເຈົ້າ ໃສ່ອູບມາຝັງໄວ້ທີ່ພູເຂົາຫຼວງ ຫຼື ທີ່ພະທາດຫຼວງວຽງຈັນໃນປັດຈຸບັນນີ້ ແລ້ວປັກຫຼັກໝາຍເສົາອະໂສກສີ່ຫຼ່ຽມ ສູງປະມານ 2 ແມັດໝາຍໄວ້. ເຊິ່ງປັດຈຸບັນຫຼັກເສົາອະໂສກແມ່ນຢູ່ຖານທີສອງຂອງພະທາດຫຼວງ ເໜືອພະທາດສີທຳມະຫາຍໂສກ. ສຳລັບຢູ່ໃນຖານທີສີ່ຂອງພະທາດຫຼວງນັ້ນ ແມ່ນສູງກວ່າໜ້າດິນ 16.93 ແມັດ, ເປັນສ່ວນຈອມຂອງພະທາດຫຼວງ. ເລີ່ມຈາກລຸ່ມຂຶ້ນເທິງ ມີກີບດອກບົວຈູມດ້ານລະແປດໃບ, ລວມເປັນ 32 ໃບ. ຮູບແອວຂັນປະດັບດ້ວຍລາຍເສັ້ນຫຼ່ຽມສາກ, ບົວຄວ່ຳ, ບົວຫງາຍ ສະຫຼັບກັນຂຶ້ນເມືອຈົນຮອດອົງພະທາດ ອັນມີຊັ້ນຮອງຮັບເປັນຮູບຄາງໝູສີ່ຫຼ່ຽມ, ຕໍ່ດ້ວຍຮູບໝາກເບັງສີ່ຫຼ່ຽມ ຄ້າຍຄືໝາກເບັງເຮືອຊ່ວງ ຫຼື ຊ່ວຍດວງປີ ເຊິ່ງເປັນຮູບທີ່ອ່ອນຊ້ອຍ ແລະ ບານປາຍທີ່ຈອມອອກເປັນສີ່ແງ່ມ. ຢູ່ທີ່ນີ້ເພິ່ນໄດ້ຕິດລູກແກ້ວນາງຝານໄວ້ 13 ລູກ, ສີຂາວໃສອົມຊົມພູ. ສູງສຸດແມ່ນຍອດພະທາດທີ່ພົ່ນພຸ່ງຂຶ້ນຟ້າງາມຕະການຕາ. ທັງໝົດນີ້ເປັນສິລະປະຊັ້ນເອກຂອງຍຸກສະໄໝແຫ່ງອານາຈັກລາວລ້ານຊ້າງໂດຍແທ້, ເຊິ່ງອົງພະທາດຫຼວງແມ່ນສູງ 45 ແມັດ. ແລະ ທີ່ຜ່ານໄປທັງໝົດນັ້ນກໍຄືການສ້າງສາວັດວາອາຮາມພຸດທະສາສະໜາໃນສະໄໝຂອງພະເຈົ້າໄຊຍະເສດຖາທິລາດ, ລວມທັງຄຸນຄ່າອັນສູງສົ່ງຂອງພະທາດຫຼວງວຽງຈັນ ທີ່ເປັນມໍລະດົກອັນລ້ຳຄ່າຂອງຊາດ ທີ່ຈະຮຸ່ງເຮືອງຄູ່ບ້ານຄູ່ເມືອງຂອງຊາດລາວຕະຫຼອດກາລະນານ. ທ່ານຜູ້ຊົມທີ່ເຄົາລົບ, ຢູ່ທາງດ້ານຫຼັງຂອງຂ້າພະເຈົ້າກໍຖືໄດ້ວ່າເປັນອີກໜຶ່ງກ້ອນກຳລັງທີ່ສຳຄັນ, ບໍ່ວ່າຈະງານບຸນ ຫຼືວ່າງານເທດສະການໃດໆກໍຕ້ອງມີ, ນັ້ນກໍຄືກ້ອນກຳລັງຊາວໜຸ່ມ. ເຊັ່ນດຽວກັນ ໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ກໍໄດ້ມີກ້ອນກຳລັງຊາວໜຸ່ມອາສາສະໝັກທີ່ພ້ອມພຽງຮຽງໜ້າກັນ ມາຮັກສາຄວາມສະຫງົບປອດໄພໃຫ້ກັບມວນຊົນທີ່ວ່າໄດ້ມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໃຫ້ມີຄວາມປອດໄພນັ້ນເອງ. ກຳລັງຊາວໜຸ່ມອາສາສະໝັກໄດ້ສະແດງພາລະບົດບາດທີ່ສຳຄັນໃນການຮັກສາຄວາມສະຫງົບຮຽບຮ້ອຍ ແລະ ຊ່ວຍເຫຼືອຜູ້ເຂົ້າຮ່ວມງານ ເພື່ອຮັບປະກັນບັນຍາກາດອັນຟົດຟື້ນ ແລະ ປອດໄພ ຕະຫຼອດການຈັດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ເຊິ່ງທ່ານ ຫຸມແພງ ສີສົມບັດ ເລຂາຄະນະພັກບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ລາຍງານວ່າ ຄະນະຊາວໜຸ່ມນະຄອນຫຼວງ ແມ່ນໄດ້ເຂົ້າຮ່ວມງານບຸນພະທາດຫຼວງວຽງຈັນ ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ເຊິ່ງປະກອບມີສາມເມືອງ, ມີສະມາຊິກທັງໝົດ 3,500 ຄົນ, ປະຈຳຢູ່ 12 ຈຸດ ເພື່ອຮັກສາຄວາມເປັນລະບຽບ ແລະ ຄວາມປອດໄພໃນງານບຸນ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ. ມື້ນີ້ລະແມ່ນ ຂ້າພະເຈົ້າຕາງໜ້າໃຫ້ອະນຸປ້ອງກັນຄວາມສະຫງົບ ກໍຄືຊາວໜຸ່ມຂອງພວກເຮົາໄດ້ເຂົ້າຮ່ວມປ້ອງກັນບຸນທາດຫຼວງ ເຊິ່ງວ່າມາຈາກສາມເມືອງ ສອງໂຮງຮຽນເອກະລາດທີ່ຂຶ້ນກັບຄະນະຊາວໜຸ່ມນະຄອນຫຼວງວຽງຈັນ. ເຊິ່ງຢູ່ໃນຫ້າມື້ນີ້ລະແມ່ນກຳລັງຊາວໜຸ່ມພວກເຮົາເຂົ້າປ້ອງກັນມີ 3,500 ກວ່າສະຫາຍ. ເຊິ່ງໃນແຕ່ລະມື້ພວກເຮົາກະແບ່ງຈຸກັນ ເຊິ່ງປະກອບມີຢູ່ 12 ຈຸຢູ່ໃນທາດຫຼວງນີ້ ລະກະສາມຈຸຢູ່ໄອເຕັກ. ມາຮອດປັດຈຸບັນນີ້ກໍແມ່ນຖືວ່າມວນຊົນກຳລັງເຂົ້າຮ່ວມບຸນນະມັດສະການພະທາດຫຼວງຢ່າງໜາແໜ້ນເນາະ. ທ້າຍນີ້ກໍຂໍຝາກພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ເຂົ້າຮ່ວມບຸນນະມັດສະການພະທາດຫຼວງນີ້ ຈົ່ງມີສະຕິລະມັດລະວັງຕໍ່ກັບປາກົດການຫຍໍ້ທໍ້ ແລະກະມ່ວນຊື່ນຢູ່ໃນບຸນນະມັດສະການພະທາດຫຼວງ ໃຫ້ມີບັນຍາກາດຢ່າງຟົດຟື້ນ. ຖືວ່າບັນຍາກາດໃນໄລຍະສອງສາມມື້ຜ່ານມານີ້ເນາະ ກໍຖືວ່າມີບັນຍາກາດຟົດຟື້ນ ແລະກະມີບັນຍາກາດດີ ອາກາດກໍເໝາະສົມຢູ່ໃນປີນີ້ເນາະ. ພ້ອມນັ້ນ, ເພື່ອເຮັດໃຫ້ບັນຍາກາດໃນການທ່ຽວງານບຸນພະທາດຫຼວງວຽງຈັນໃນປີນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ມີຄວາມສະຫງົບປອດໄພນັ້ນ, ຜູ້ທີ່ຈະເດີນທາງເຂົ້າຮ່ວມງານບຸນ ຈົ່ງພ້ອມກັນຍົກສູງສະຕິລະວັງຕົວ, ປົກປັກຮັກສາຊັບສິນເງິນຄຳ, ເຄື່ອງປະດັບທີ່ມີຄຸນຄ່າສູງຂອງຕົນໃຫ້ດີ ຫຼື ບໍ່ຄວນເອົາມາໃນງານບຸນເປັນຈຳນວນຫຼວງຫຼາຍ ເພື່ອປ້ອງກັນບໍ່ໃຫ້ກຸ່ມຄົນບໍ່ດີສວຍໂອກາດເຄື່ອນໄຫວກໍ່ອາຊະຍາກຳເຊັ່ນ ປຸ້ນຈີ້, ຊິງຊັບ, ລັກຊັບ, ລ່ວງກະເປົາ, ແຫກກະເປົາຢູ່ໃນງານບຸນ ແລະ ອື່ນໆ. ເຈົ້າທ່ານຜູ້ຊົມ, ຕໍ່ຈາກການຮັກສາຄວາມເປັນລະບຽບຮຽບຮ້ອຍຂອງນ້ອງໆອາສາສະໝັກຊາວໜຸ່ມ ແລະ ພ້ອມດຽວກັນນີ້ຈະນຳທ່ານຜູ້ຊົມມາຕິດຕາມອີກໜຶ່ງບັນຍາກາດຂອງການເດີນທາງມາທ່ຽວບຸນນະມັດສະການພະທາດຫຼວງວຽງຈັນຂອງພໍ່ແມ່ປະຊາຊົນ ໂດຍການໃຊ້ບໍລິການຂີ່ຟຣີລົດເມດ່ວນ BRT ເຊິ່ງເຫັນໄດ້ວ່າມວນຊົນໃຫ້ຄວາມສົນໃຈໃນການຂີ່ລົດເມດ່ວນເປັນຈຳນວນຫຼວງຫຼາຍ. ຕິດຕາມໄດ້ຈາກ ຈັນນະພາ ສີຫາລາດ ລາຍງານ. Please exit through the door after the bus has come to a complete stop. ມາເຖິງສະຖານີປະຕູໄຊ ກະຊວງໂຍທາທິການ ແລະ ຂົນສົ່ງ. ສະບາຍດີທ່ານຜູ້ຊົມ, ມື້ນີ້ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ຈະພາທ່ານຜູ້ຊົມມາຕິດຕາມພາບບັນຍາກາດຂອງພໍ່ແມ່ປະຊາຊົນ ທີ່ໄດ້ເດີນທາງມາໃຊ້ບໍລິການລົດເມດ່ວນ BRT ເພື່ອໄປທ່ຽວຊົມຢູ່ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້. ເຊິ່ງວ່າເພິ່ນໄດ້ເປີດໃຫ້ບໍລິການຂີ່ຟຣີ ນັບຕັ້ງແຕ່ເວລາ 17 ໂມງ 00 ນາທີ ໄປຈົນເຖິງເວລາ 23 ໂມງ 00 ນາທີ. ສ່ວນວ່າພາບບັນຍາກາດຈະເປັນແນວໃດນັ້ນ ໄປຕິດຕາມພ້ອມກັນ. ໃນງານບຸນນະມັດສະການພະທາດຫຼວງວຽງຈັນປີນີ້, ອີກໜຶ່ງການໃຫ້ບໍລິການທີ່ໄດ້ຮັບຄວາມສົນໃຈ ແລະ ຕອບຮັບເປັນຢ່າງດີຈາກພໍ່ແມ່ປະຊາຊົນ ໃນການເດີນທາງມາທ່ອງທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ນັ້ນກໍຄືການໃຫ້ບໍລິການຂອງລົດເມດ່ວນ BRT ເຊິ່ງໄດ້ເພີ່ມຄວາມສະດວກສະບາຍໃນການເດີນທາງ ແລະ ປະຢັດເວລາ, ທັງຊ່ວຍຫຼຸດຜ່ອນຄວາມແອອັດໃນທ້ອງຖະໜົນອີກດ້ວຍ. ດັ່ງນັ້ນ, ໃນວັນທີ 3 ພະຈິກນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ ຈຶ່ງໄດ້ມີໂອກາດລົງໄປເກັບພາບບັນຍາກາດຂອງການໃຫ້ບໍລິການລົດເມດ່ວນ BRT ແລະ ຍັງໄດ້ສຳພາດຜູ້ຮັບຜິດຊອບວຽກງານດັ່ງກ່າວ, ເຊິ່ງທ່ານນາງ ຈັນສຸກ ຈັນທະວົງ ວິຊາການຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເຖິງການໃຫ້ບໍລິການ ແລະ ລວມໄປເຖິງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆວ່າ. ເຈົ້າ ສະບາຍດີ, ຂ້າພະເຈົ້າ ຈັນສຸກ ຈັນທະວົງ ຢູ່ຂະແໜງຂົນສົ່ງ ພະແນກໂຍທານະຄອນຫຼວງ. ຂໍ້ສະດວກ ຂໍເວົ້າກ່ອນເນາະ ເພາະວ່າເປັນຂໍ້ສະດວກໃຫ້ກັບປະຊາຊົນໃນການເພິ່ນຈະນຳໃຊ້ລົດບໍລິການມວນຊົນນີ້ແລ່ນໄປທ່ຽວບຸນທາດຫຼວງ ກໍຄືພວກເຮົາບໍລິການຟຣີເນາະ ແລະ ຂໍ້ຫຍຸ້ງຍາກກໍມີຢູ່ບ່ອນວ່າ ເສັ້ນທາງເຮົາມັນຍັງມີລົດບັນດາມວນຊົນຫັ້ນນະ ຍັງບໍ່ເຂົ້າລະບຽບເທື່ອ. ບາງເທື່ອສາຍທາງ BRT ກໍຍັງມີລົດມວນຊົນຫັ້ນນະ ໄປຂີ່ສັບສົນ ແລະ ເຮັດໃຫ້ລົດ BRT ເຮົາຈະມີໄລຍະເວລາທີ່ວ່າຊັກຊ້າຈາກທີ່ເຮົາກຳນົດໄວ້. ໂອ້ ມວນຊົນນີ້ຈະດີໃຈຫຼາຍ ແລ້ວກໍໃຫ້ການຮ່ວມມືເນາະ ຕາມລະບຽບຫັ້ນແຫຼະ. ເວລາລົດຈອດສະຖານີ ເຂົາເຈົ້າຈະຂຶ້ນຕາມສະຖານີທີ່ເຮົາລະບຸໄວ້ຫັ້ນນະ. ອັນນີ້ແມ່ນເພິ່ນກຳນົດວັນທີ 1 ຫາວັນທີ 5 ກ່ອນເນາະ ສະເພາະບຸນທາດຫຼວງ. ຫຼັງຈາກບຸນທາດຫຼວງແລ້ວ ແລ້ວເພິ່ນຈະມີແຜນ ແລ້ວກໍເດີນລົດອີກແບບໜຶ່ງ. ອັນນີ້ແມ່ນເຮັດຮັບຕ້ອນບຸນທາດຫຼວງ ແລ້ວກໍໃຫ້ບໍລິການມວນຊົນ ໃນນະຄອນຫຼວງ ແລ້ວກະທົ່ວປະເທດນັ້ນແຫຼະ ທີ່ມາຮ່ວມບຸນທາດຫຼວງ. ຢາກຝາກເຖິງພໍ່ແມ່ປະຊາຊົນທີ່ວ່າຈະມາຂຶ້ນລົດເມ BRT ຂອງພວກເຮົາ, ໜຶ່ງ ໃຫ້ກຳໄດ້ວ່າສະຖານີເຮົາຢູ່ຈຸດໃດເນາະ ແລ້ວກະໃຫ້ຕິດຕາມເວລາ ແລະ ເພິ່ນກຳນົດໄວ້ ແລະ ສ່ວນວ່າບ່ອນຈອດລົດທີ່ວ່າເພິ່ນຈະມາ ເພິ່ນຈະມີແຜນອີກ ກຳນົດໄວ້ໃຫ້ພວກທ່ານໄດ້ໄປຈອດລົດສ່ວນໂຕ ເພື່ອມານຳໃຊ້ລົດມວນຊົນນີ້ເນາະ ເພື່ອເປັນຂໍ້ສະດວກ ບໍ່ໃຫ້ລົດແອອັດໃນການສັນຈອນ ເຮັດໃຫ້ສະພາບບົນທ້ອງຖະໜົນມີຄວາມລຸລ່ວງໃນການແລ່ນລົດ ຈະບໍ່ໃຫ້ມີການລົດຕິດ. ຢາກໃຫ້ພໍ່ແມ່ປະຊາຊົນໃຫ້ຄວາມຮ່ວມມື ນີ້ກໍເປັນອີກບາດກ້າວໜຶ່ງຂອງໂສມໜ້າໃໝ່ນະຄອນຫຼວງເຮົາ ໃນການນຳໃຊ້ລົດບໍລິການມວນຊົນ. ພ້ອມນີ້ ທີມງານຂ່າວຂອງພວກເຮົາກໍຍັງໄດ້ສຳພາດເຖິງຄວາມຮູ້ສຶກຂອງທ່ານນາງ ພອນທິບ ປະຊາຊົນຜູ້ທີ່ມາໃຊ້ບໍລິການ, ເຊິ່ງເພິ່ນບອກວ່າເປັນຄັ້ງທຳອິດທີ່ຕົນເອງໄດ້ມາໃຊ້ບໍລິການລົດເມດ່ວນ BRT ເພາະຮູ້ສຶກວ່າການເດີນທາງສະດວກສະບາຍຫຼາຍຂຶ້ນ, ແອເຢັນ, ລົດກໍຂີ່ສະບາຍກວ້າງຂວາງ, ຮູ້ສຶກປອດໄພ ແລະ ການເດີນທາງກໍປະຢັດເວລາຫຼາຍຂຶ້ນນຳອີກ. ເຈົ້າ ສະບາຍດີເນາະ ຂ້າພະເຈົ້າຊື່ວ່າ ພອນທິບ ບຸບຜາສິລິເນາະ ເຮັດວຽກຢູ່ ມຊ ຄະນະອັກສອນສາດເຈົ້າ. ແມ່ນລະ ການຂຶ້ນລົດເມໂຕນີ້ແມ່ນເປັນຄັ້ງທຳອິດເຈົ້າ. ໂອ້ ມີຄວາມຮູ້ສຶກແບບວ່າສະດວກສະບາຍດີ ແລ້ວກະແອເຢັນເຈົ້າ ແລ້ວກະທຸກຢ່າງກະງາມຫຼາຍເຈົ້າ. ການບໍລິການຢູ່ເທິງລົດເມເພິ່ນກະໂອເຄ ເພິ່ນກະໃຫ້ຄວາມສະດວກແກ່ຜູ້ໂດຍສານ ວ່າໃຫ້ນັ່ງບ່ອນໃດເນາະ ຈັດແຈງຫຍັງເປັນຢ່າງດີເລີຍເຈົ້າ. ໂອ້ ເຈົ້າ ຄັນຖ້າເປີດໃຊ້ບໍລິການແຮ່ງຍິນດີເລີຍເນາະ ເພາະວ່າທ່ຽວການທຸກມື້ເຈົ້າ ແຕ່ຕະຫຼາດເຊົ້າໄປຫາ ມຊ ຈັ່ງຊີ້ນະເນາະ ໃນການເຮັດວຽກຊີ້ແມ່ນສະດວກເຈົ້າ ຈະຂີ່ເປັນປົກກະຕິເລີຍເຈົ້າ. ສຳລັບການໃຫ້ບໍລິການລົດເມດ່ວນ BRT ນີ້ ແມ່ນເພື່ອຮັບໃຊ້ການເດີນທາງໃນງານບຸນນະມັດສະການພະທາດຫຼວງວຽງຈັນ, ເຊິ່ງເພິ່ນໄດ້ເປີດໃຫ້ບໍລິການຂີ່ຟຣີຕັ້ງແຕ່ວັນທີ 1 ຫາ 5 ພະຈິກ 2025 ເລີ່ມແຕ່ເວລາ 17 ໂມງ 00 ນາທີ ໄປຈົນເຖິງເວລາ 23 ໂມງ 00 ນາທີ. ເພື່ອກະກຽມຄວາມພ້ອມທາງດ້ານວຽກງານສື່ສານມວນຊົນໃນການໂຄສະນາເຜີຍແຜ່ຢ່າງກວ້າງຂວາງ, ຮັບໃຊ້ໃຫ້ແກ່ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ນີ້, ມາຮອດປັດຈຸບັນວຽກງານດັ່ງກ່າວແມ່ນມີຄວາມພ້ອມແລ້ວເຖິງ 90 ກວ່າສ່ວນຮ້ອຍ. ດັ່ງນັ້ນ, ມາໃນວັນທີ 5 ພະຈິກ 2025 ທີ່ຄະນະໂຄສະນາອົບຮົມສູນກາງພັກ, ທ່ານ ສົມສະຫວັດ ພົງສາ ຫົວໜ້າກົມສື່ມວນຊົນ ທັງເປັນຫົວໜ້າຄະນະກຳມະການໂຄສະນາຂ່າວສານ ຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບວຽກງານດັ່ງກ່າວວ່າ. ສະບາຍດີ, ຂ້າພະເຈົ້າຊື່ ສົມສະຫວັດ ພົງສາ ຢູ່ໃນຄະນະກຳມະການໂຄສະນາຂ່າວສານໃຫ້ແກ່ງານມະຫະກຳກິລາແຫ່ງຊາດ ວຽງຈັນເກມ ປີ 2025 ນີ້ ໃນນາມເປັນຫົວໜ້າຄະນະກຳມະການໂຄສະນາຂ່າວສານ, ຂ້າພະເຈົ້າກະມີຄວາມຍິນດີທີ່ໄດ້ຮ່ວມງານພ້ອມດ້ວຍອ້າຍນ້ອງທັງສື່ມວນຊົນທັງໝົດ, ເຊິ່ງວ່າເປັນກອງທັບສື່ມວນຊົນທີ່ຈະໄດ້ຮັບໃຊ້ໃຫ້ແກ່ງານໃນຄັ້ງນີ້. ຄະນະກຳມະການຂອງພວກເຮົາປະກອບມີຫຼາຍໜ່ວຍງານເນາະ, ເຊັ່ນວ່າໜ່ວຍງານກອງເລຂາ, ໜ່ວຍງານໂຄສະນາ, ໜ່ວຍງານຖ່າຍທອດສົດ. ຢູ່ໃນໜ່ວຍງານຖ່າຍທອດສົດຈະມີທັງໂທລະພາບ, ມີທັງວິທະຍຸ ແລະກະສູນຂ່າວ. ເຊິ່ງໜ້າທີ່ຂອງພວກເຮົາກະແມ່ນຮັບໃຊ້ໃນການໂຄສະນາງານດັ່ງກ່າວໃຫ້ມັນກວ້າງຂວາງ, ໃຫ້ມັນຟົດຟື້ນ. ເຊິ່ງວ່າກ່ອນໜ້າຈະໄປຮອດງານດັ່ງກ່າວນີ້ ພວກເຮົາກໍມີການກະກຽມຄວາມພ້ອມຫຼາຍດ້ານເນາະ, ບໍ່ວ່າຈະເປັນການອອກຂ່າວໃຫ້ແກ່ການເຄື່ອນໄຫວຂອງຄະນະກຳມະການຕ່າງໆ ເຊັ່ນວ່າໃນມໍ່ໆມານີ້ກໍມີການແລ່ນທວນໄຟໃນຂອບເຂດນະຄອນຫຼວງວຽງຈັນ ກໍຄືທັງເກົ້າຕົວເມືອງ, ເຊິ່ງວ່າກະຍັງພວມດຳເນີນໄປຢູ່. ແລະ ນອກຈາກນັ້ນ ພວກເຮົາກໍໄດ້ມີການກະກຽມສູນຂ່າວພາຍໃນ, ກະກຽມເລື່ອງວາງສະແດງ, ໂດຍສະເພາະແມ່ນຮູບພາບປະຫວັດສາດຄວາມເປັນມາຂອງງານກິລາມະຫະກຳແຫ່ງຊາດນີ້ ແລະກະໜ່ວຍງານຖ່າຍທອດສົດ ເຊິ່ງນຳໂດຍໂທລະພາບແຫ່ງຊາດ ໄດ້ເປັນເຈົ້າການໃນການກະກຽມ, ເຊິ່ງວ່າມາຮອດປັດຈຸບັນນີ້ ຖືວ່າແຕ່ລະໜ່ວຍງານຂອງພວກເຮົານີ້ ຖືວ່າມີຄວາມພ້ອມປະມານ 90 ກວ່າເປີເຊັນເນາະ. ແລະກະ ພ້ອມກັນນັ້ນກໍຍັງໄດ້ເຄື່ອນໄຫວໂຄສະນາໃຫ້ແກ່ຂະບວນການຕ່າງໆທີ່ເກີດຂຶ້ນໃນນະຄອນຫຼວງວຽງຈັນ, ບໍ່ວ່າຈະເປັນງານບຸນນະມັດສະການພະທາດຫຼວງ, ການກະກຽມໂຄສະນາໃຫ້ແກ່ຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ, ແລ້ວກໍຍັງກອງປະຊຸມສະພາອີກເນາະ. ສະນັ້ນລະ ສື່ມວນຊົນພວກເຮົາກໍມີພາລະກິດອັນໜັກໜ່ວງ, ຈຶ່ງຮຽກຮ້ອງມາຍັງບັນດາສື່ມວນຊົນ ຊ່ວຍກັນປະກອບສ່ວນ. ອັນນີ້ແມ່ນອັນໜຶ່ງ. ອັນທີສອງກະຫຼີກລ່ຽງບໍ່ໄດ້ເນາະ, ເນື່ອງຈາກວ່າຫຼາຍເຫດການທີ່ເກີດຂຶ້ນໃນປັດຈຸບັນ, ພວກເຮົາກໍຍັງມີຄວາມກຽມພ້ອມໃນການໂຄສະນາການມີສ່ວນຮ່ວມຂອງປະຊາຊົນເນາະ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານທະຫານຕຳຫຼວດ ທີ່ວ່າໃນນາມເຮົາເປັນເຈົ້າພາບຢູ່ໃນນະຄອນຫຼວງວຽງຈັນ. ພວກເຮົາ ຢູ່ໃນການກະກຽມຂອງພວກເຮົານີ້, ພວກເຮົາກໍໄດ້ມີການ ນອກຈາກກະກຽມກຳລັງຄົນແລ້ວເນາະ, ພວກເຮົາໄດ້ກະກຽມກຳລັງເຄື່ອງມື, ໂດຍສະເພາະວັດຖຸອຸປະກອນຕ່າງໆ, ບໍ່ວ່າຈະເປັນຢູ່ໃນຫ້ອງສູນຂ່າວ, ບໍ່ວ່າຈະເປັນຢູ່ໃນໜ່ວຍງານຖ່າຍທອດສົດ ແລະ ກຳລັງຈຳນວນພົນນີ້, ພວກເຮົາກໍໄດ້ມີເຮັດຂໍ້ຕົກລົງເນາະ, ຮັບໃຊ້ສະເພາະແຕ່ງຕັ້ງໜ່ວຍງານ ແລ້ວກໍມີຈຳນວນພົນປະມານ 200 ກວ່າຊີວິດທີ່ຈະເຂົ້າຮ່ວມຢູ່ໃນການໂຄສະນາເຜີຍແຜ່ໃຫ້ແກ່ງານມະຫະກຳຄັ້ງນີ້. ສະນັ້ນລະ ຖືວ່ານະຄອນຫຼວງເປັນຈຸດໃຈກາງ, ຈະແຕກຕ່າງກັບງານມະຫະກຳຄັ້ງທີ່ຜ່ານໆມາໜ້ອຍໜຶ່ງ, ເນື່ອງຈາກວ່າສື່ມວນຊົນສ່ວນໃຫຍ່ລະແມ່ນຢູ່ໃນນະຄອນຫຼວງນີ້, ຢູ່ສູນກາງ. ສະນັ້ນລະ ກຳລັງການຮັບໃຊ້ພວກເຮົາຖືວ່າຄົບຊຸດເນາະ, ແລ້ວກະຄິດວ່າຈະມີຄວາມພ້ອມ ແລະ ຄວາມຄຶກຄື້ນ ເວລາການແຂ່ງຂັນໄດ້ເປີດບັ້ນຂຶ້ນ. ອັນນີ້ແມ່ນຄວາມພ້ອມຂອງພວກເຮົາ. ສຳລັບແຜນການຈັດຕັ້ງປະຕິບັດໃນຕໍ່ໜ້າຂອງກຳມະການໂຄສະນາຂ່າວສານ ແມ່ນສືບຕໍ່ໂຄສະນາໂລໂກ້, ສັດນຳໂຊກ, ຄຳຂວັນ, ນັກກິລາ ແລະ ອື່ນໆ ທີ່ຕິດພັນກັບການກະກຽມໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ສືບຕໍ່ຈັດຄະນະສື່ມວນຊົນສຳພາດກຳມະການ ແລະ ແລ່ນທວນໄຟອີກສອງຕົວເມືອງ, ສົມທົບກັບກຳມະການເປີດປິດ ແລະ ກຳມະການແລ່ນທວນໄຟ ເພື່ອຄົ້ນຄວ້າດ້ານເນື້ອໃນ ແລະ ຮູບການໂຄສະນາແຫ່ຂະບວນຢູ່ແຕ່ລະເມືອງ ຕາມການສະເໜີຂອງກອງເລຂາ, ສືບຕໍ່ປະສານກັບກຳມະການກອງເລຂາ ແລະ ກຳມະການເສດຖະກິດລະດົມທຶນ ໃນການຈັດຊື້ຈັດຈ້າງອຸປະກອນໃສ່ສູນຂ່າວ ແລະ ຄ່າແຮງງານກຳມະການໂຄສະນາ ໃຫ້ໄດ້ກ່ອນການເປີດງານ, ສືບຕໍ່ປະສານສົມທົບກັບກອງເລຂາ ເພື່ອເລັ່ງບູລະນະຫ້ອງຖະແຫຼງຂ່າວ ແລະ ຫ້ອງສູນຂ່າວໃຫ້ທັນຕິດຕັ້ງອຸປະກອນ ແລະ ອິນເຕີເນັດໃຊ້, ສືບຕໍ່ການອອກບັດຮັບໃຊ້ໃຫ້ແກ່ກຳມະການໂຄສະນາຂ່າວສານ ແລະ ນັກຂ່າວທຸກທ່ານ ໃຫ້ໄດ້ຮັບກ່ອນງານເປີດ. ສຳລັບວຽກທີ່ຮີບດ່ວນ, ໜ່ວຍງານຖ່າຍທອດສົດ ແລະ ໜ່ວຍງານວາງສະແດງຮູບພາບຮີບຮ້ອນ ຜ່ານແຜນວຽກ ແລະ ແຜນງົບປະມານນຳກຳມະການກອງເລຂາ ແລະ ກຳມະການເສດຖະກິດ ເພື່ອນຳສະເໜີຮັບຮອງຈາກປະທານ. ພິທີມອບຮັບອາຄານຫໍພັກນັກຮຽນຂອງໂຮງຮຽນ ມສ ວຽງຈັນ ນະຄອນຫຼວງວຽງຈັນ ແລະ ສະເຫຼີມສະຫຼອງຄົບຮອບ 10 ປີ ໃນການຊ່ວຍເຫຼືອຂອງຄອບຄົວ ຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ໄດ້ຈັດຂຶ້ນໃນວັນທີ 4 ພະຈິກ 2025 ທີ່ໂຮງຮຽນ ມສ ວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ໂຄອິຊູມິ ຊຸໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ຢາມາໂມໂຕະ ເຄນິຊິ ປະທານສະມາຄົມອະນາຄົດເດັກນ້ອຍລາວ, ພ້ອມດ້ວຍທ່ານຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄະນະຜູ້ອຳນວຍການໂຮງຮຽນ, ແຂກຖືກເຊີນ, ພະນັກງານຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານ ທອງພັນ ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຂຶ້ນລາຍງານການສ້ອມແປງອາຄານຫໍພັກນັກຮຽນ ແລະ ສະເຫຼີມສະຫຼອງຄົບຮອບ 10 ປີ ຂອງການຊ່ວຍເຫຼືອຫໍພັກຂອງຄອບຄົວຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວໃຫ້ຮູ້ວ່າ ຫໍພັກນັກຮຽນແມ່ນໄດ້ສ້າງຂຶ້ນແຕ່ປີ 2000 ໂດຍສະມາຄົມຄຸມມາໂມໂຕະລາວ, ປັດຈຸບັນແມ່ນໃຊ້ງານມາ 25 ປີ ແລະ ມີນັກຮຽນເຂົ້າພັກອາໄສມາໄດ້ 25 ລຸ້ນ. ໃນນັ້ນ, ລຸ້ນທີ 1 ຫາ 14 ແມ່ນເປັນທຶນຊ່ວຍເຫຼືອຈາກສະມາຄົມດັ່ງກ່າວ ທີ່ໄດ້ບຸກເບີກ ແລະ ເຕົ້າໂຮມນັກຮຽນໃນທົ່ວປະເທດ ມາອາໄສ ແລະ ພັກຢູ່ໃນຫໍພັກແຫ່ງນີ້ ເພື່ອເຂົ້າຮຽນຕໍ່ໃນຂັ້ນມັດທະຍົມປາຍ. ຫຼັງຈາກສະມາຄົມຄຸມມາໂມໂຕະລາວໄດ້ຢຸດການຊ່ວຍເຫຼືອ, ກໍມີຄອບຄົວຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ໄດ້ເຂົ້າມາສືບຕໍ່ຊ່ວຍເຫຼືອ ແລະ ສົ່ງເສີມນັກຮຽນຫໍພັກຈົນເຖິງປັດຈຸບັນ. ສຳລັບການປັບປຸງຫໍພັກຊາຍທັງສອງຕຶກ ຕົກເປັນເງິນ 92,000 ໂດລາສະຫະລັດ. ນອກຈາກປັບປຸງອາຄານສະຖານທີ່ຫໍພັກແລ້ວ, ຍັງໄດ້ໃຫ້ການຊ່ວຍເຫຼືອໃຫ້ທຶນນັກຮຽນຈາກແປດແຂວງຄື ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ແຂວງວຽງຈັນ, ເຊິ່ງເປັນນັກຮຽນເກັ່ງ, ຜົນການຮຽນດີເລີດ, ແຕ່ມີຄວາມຫຍຸ້ງຍາກດ້ານເສດຖະກິດ. ເວົ້າລວມແລ້ວ, ຕະຫຼອດໄລຍະການຊ່ວຍເຫຼືອແຕ່ປີ 2000 ຮອດປັດຈຸບັນ, ມີນັກຮຽນຈົບໄປຫຼາຍລຸ້ນ, ຈຳນວນຫຼາຍໄດ້ໄປຮຽນຕໍ່ຕ່າງປະເທດ, ໂດຍສະເພາະແມ່ນປະເທດຍີ່ປຸ່ນ, ທັງໄດ້ເຂົ້າຮຽນມະຫາວິທະຍາໄລແຫ່ງຊາດ ແລະ ໄດ້ເຮັດວຽກຮັບໃຊ້ປະເທດຊາດຢູ່ໃນສຳນັກງານຕ່າງໆ. ຖືໄດ້ວ່າການຊ່ວຍເຫຼືອຂອງຄອບຄົວ ຢາມາໂມໂຕະ ແລະ ສະມາຄົມອະນາຄົດເດັກນ້ອຍລາວ ແມ່ນມີຜົນສຳເລັດອັນຍິ່ງໃຫຍ່ຕໍ່ໂຮງຮຽນ ມສ ວຽງຈັນ, ເວົ້າລວມວ່າສະເພາະແມ່ນອະນາຄົດຂອງນັກຮຽນ. ຈາກນັ້ນກໍໄດ້ມີພິທີມອບຮັບອາຄານຫໍພັກໃຫ້ໂຮງຮຽນ ມສ ວຽງຈັນ ແລະ ບັນດາຜູ້ເຂົ້າຮ່ວມກໍໄດ້ລົງເບິ່ງຕົວຈິງອາຄານດັ່ງກ່າວອີກດ້ວຍ. ເຈົ້າທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວ ແລະ ຂ່າວນີ້ຈະນຳທ່ານຜູ້ຊົມມາຕິດຕາມນະຄອນຫຼວງວຽງຈັນກຽມເປັນເຈົ້າພາບໃນການຈັດງານຕັ້ງຄ້າຍເຍົາວະຊົນທົ່ວປະເທດ ໃນວັນທີ 9 ພະຈິກ 2025 ໂດຍໄດ້ມີການກຳນົດສອງເນື້ອໃນກິດຈະກຳໃຫຍ່ຄື ກິດຈະກຳແຂ່ງຂັນ ແລະ ກິດຈະກຳແລກປ່ຽນ. ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຫົວໜ້າອະນຸກິດຈະກຳເຍົາວະຊົນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 4 ພະຈິກວ່າ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ພາຍຫຼັງທີ່ໄດ້ຮັບຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງວັນທີ 16 ມັງກອນ 2025. ຄະນະຮັບຜິດຊອບກິດຈະກຳເຍົາວະຊົນກໍໄດ້ແຕ່ງຕັ້ງໜ່ວຍງານຝ່າຍຕ່າງໆຂຶ້ນ ເພື່ອແບ່ງໜ້າທີ່ຄວາມຮັບຜິດຊອບໃຫ້ໜ່ວຍງານແຕ່ລະຝ່າຍ. ພ້ອມນີ້ໜ່ວຍງານວິຊາສະເພາະກໍໄດ້ປະສານສົມທົບກັບກົມເຍົາວະຊົນສູນກາງຊາວໜຸ່ມ ເພື່ອຄົ້ນຄວ້າກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດ, ພ້ອມທັງເປີດກອງປະຊຸມເພື່ອເອກະພາບເນື້ອໃນຮູບການ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດຮ່ວມກັບ 17 ແຂວງຂຶ້ນ, ໂດຍໄດ້ກຳນົດສອງເນື້ອໃນກິດຈະກຳໃຫຍ່ຄື ກິດຈະກຳແຂ່ງຂັນປະກອບມີສີ່ກິດຈະກຳເຊັ່ນ ແຂ່ງຂັນປະດັບຄ້າຍເຍົາວະຊົນທັນວາ, ແຂ່ງຂັນຕີກອງດຸລິຍາງແປເປັນຕົວອັກສອນ, ແຂ່ງຂັນແຕ້ມຮູບ ແລະ ແຂ່ງຂັນການໂຕ້ວາທີ. ກິດຈະກຳແລກປ່ຽນປະກອບມີ 14 ກິດຈະກຳຄື ກິດຈະກຳຊອກຫາເພື່ອນແທ້ ແລະ ແນະນຳຕົວເອງຂອງເຍົາວະຊົນ, ຮ້ອງເພງ, ຂັບລຳ, ຟ້ອນລວມໝູ່, ສະແດງລະຄອນ, ກິລາແລ່ນສາມຂາ, ກິລາດຶງເຊືອກ, ກິດຈະກຳຫັດກາຍະບໍລິຫານທຸກໆເຊົ້າ, ສວນສະໜາມພິທີເປີດປິດ, ທັດສະນະສຶກສາ, ເຂົ້າຢ້ຽມຄຳນັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ, ຈັດກອງປະຊຸມຖອດຖອນບົດຮຽນໃນການຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ພິທີບາສີສູ່ຂວັນ ແລະ ຈັດພາເຂົ້າສາມັກຄີ ແລະ ກິດຈະກຳແຄມໄຟ. ສະບາຍດີ, ຂ້າພະເຈົ້າຊື່ ຫຸມແພງ ສີສົມບັດ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ, ຕາງໜ້າໃຫ້ຄະນະຮັບຜິດຊອບກິດຈະກຳເຍົາວະຊົນໃນການແຂ່ງຂັນກິລາມະຫະກຳແຫ່ງຊາດຄັ້ງທີ 12 ທີ່ຈະມາເຖິງນີ້. ໂດຍສະເພາະແມ່ນກິດຈະກຳເຍົາວະຊົນມາເຖິງປັດຈຸບັນນີ້ ພາຍຫຼັງໄດ້ຮັບຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານແຂ່ງຂັນກິລາມະຫະກຳ, ຄະນະຮັບຜິດຊອບກໍຄືຄະນະຊາວໜຸ່ມນະຄອນຫຼວງວຽງຈັນພວກເຮົາ ກໍໄດ້ສົມທົບກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍສະເພາະແມ່ນກຸ່ມເຍົາວະຊົນ ກໍໄດ້ມີການກະກຽມແຕ່ງຕັ້ງໜ່ວຍງານຕ່າງໆ ເພື່ອຊ່ວຍວຽກງານກິດຈະກຳຊາວໜຸ່ມເຍົາວະຊົນ. ຕະຫຼອດໄລຍະຜ່ານມາ ພວກເຮົາກໍໄດ້ກະກຽມບັນດາໜ້າວຽກຕ່າງໆ ລະອຽດຄື ໜຶ່ງ ແມ່ນພວກເຮົາໄດ້ແຕ່ງຕັ້ງຄະນະຮັບຜິດຊອບຝ່າຍຕ່າງໆ ກໍຖືວ່າສຳເລັດ. ສອງ ລະແມ່ນບັນດາແຜນວຽກຕ່າງໆ ພວກເຮົາກໍໄດ້ກະກຽມສຳເລັດ, ໂດຍສະເພາະລະແມ່ນກິດຈະກຳຕ່າງໆ ຊຶ່ງວ່າກິດຈະກຳນີ້ມີຢູ່ສອງກິດຈະກຳ. ກິດຈະກຳທີໜຶ່ງແມ່ນກິດຈະກຳແຂ່ງຂັນ, ກິດຈະກຳທີສອງລະແມ່ນກິດຈະກຳປະກອບສ່ວນ. ຊຶ່ງໄລຍະຜ່ານມາລະແມ່ນພວກເຮົາກໍໄດ້ເປີດກອງປະຊຸມ ຮ່ວມກັບບັນດາ 18 ແຂວງໃນຂອບເຂດທົ່ວປະເທດ. ຖືວ່າພວກເຮົາມາຮອດປັດຈຸບັນນີ້ ລະແມ່ນພວກເຮົາມີຄວາມພ້ອມໂດຍພື້ນຖານເນາະ, ມີຄວາມພ້ອມໂດຍພື້ນຖານ ເຊິ່ງວ່າໃນວັນທີ 7 ວັນສຸກທີ່ຈະມາເຖິງນີ້ ລະແມ່ນພວກເຮົາຈະໄດ້ມີການຊ້ອມກ້ອນກຳລັງສວນສະໜາມ ກ່ຽວກັບງານພົບປະຕັ້ງຄ້າຍເຍົາວະຊົນ. ຄາດຄະເນລະແມ່ນມື້ວັນທີ 10 11 ລະແມ່ນມື້ເປີດງານພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຢ່າງເປັນທາງການ. ເຖິງວ່າການຈັດກິດຈະກຳງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ໃນຄັ້ງນີ້ ລະແມ່ນຄາດຄະເນຜົນໄດ້ຮັບເຮົາອັນໜຶ່ງ ລະແມ່ນພວກເຮົາລະແມ່ນເຍົາວະຊົນໄດ້ຮັບຮູ້ແບບແຜນການເຄື່ອນໄຫວ ແລກປ່ຽນເຊິ່ງກັນແລະກັນ ແລ້ວກໍມີຄວາມຮັກແພງກັນ, ຮູ້ແບບແຜນການດຳລົງຊີວິດ, ແບບແຜນການເຄື່ອນໄຫວລວມໝູ່, ຮູ້ແບບການດຳລົງຊີວິດ, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານທີ່ຮັບຜິດຊອບວຽກງານເຍົາວະຊົນໃນຂອບເຂດທົ່ວປະເທດໃຫ້ສູງຂຶ້ນ. ອັນທີສອງ ລະແມ່ນພວກເຮົາໄດ້ການແລກປ່ຽນບົດຮຽນສິລະປະການແຂ່ງຂັນກິລາ ແລະ ປະສົບການຕົວຈິງໃນການນຳພາວຽກງານເຍົາວະຊົນອະນຸຊົນໃນຂອບເຂດທົ່ວປະເທດ. ອັນທີສາມ ອັນພົ້ນເດັ່ນ ເຍົາວະຊົນຕົວແບບ ຮຽນດີຮຽນເກັ່ງ ກໍໄດ້ຝຶກຝົນຫຼໍ່ຫຼອມໃນການພັດທະນາທາງດ້ານມັນສະໝອງ, ແນວຄິດ ແລະ ຄວາມສາມາດອື່ນໆ. ອັນທີສີ່ ລະແມ່ນເຍົາວະຊົນຈະໄດ້ມີໂອກາດສະແດງພອນສະຫວັນອັນພົ້ນເດັ່ນຂອງຕົນເອງອອກ, ຮູ້ທັກສະການນຳໃຊ້ທັກສະປາກເວົ້າໃນການໂຄສະນາປະຊາສຳພັນຕ່າງໆຢ່າງຄ່ອງແຄ້ວ ແລະ ວ່ອງໄວ. ໃນນາມຕາງໜ້າໃຫ້ຄະນະຮັບຜິດຊອບໃນການຈັດງານແຂ່ງຂັນພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຄັ້ງທີ 6 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງສັງຄົມ, ຜູ້ປະກອບການ, ພໍ່ແມ່ປະຊາຊົນ ໃຫ້ການຕິດຕາມ ແລະ ໃຫ້ການຊຸກຍູ້ອຸ້ມຊູຊ່ວຍເຫຼືອ ເຮັດໃຫ້ວຽກງານເຍົາວະຊົນຂອງພວກເຮົານີ້ໄດ້ເດີນແມ່ນແລ່ນສະດວກ ແລະ ມີການເຄື່ອນໄຫວຢ່າງມີປະສິດທິຜົນດີ. ເຈົ້າ. ພ້ອມນີ້ເຍົາວະຊົນໄດ້ຮູ້ແບບແຜນການເຄື່ອນໄຫວ, ໄດ້ແລກປ່ຽນຄວາມຮູ້ເຊິ່ງກັນແລະກັນ, ມີຄວາມສາມັກຄີຮັກແພງ, ຮູ້ແບບແຜນການດຳລົງຊີວິດ, ມີແບບແຜນການເຄື່ອນໄຫວລວມໝູ່, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານຮັບຜິດຊອບວຽກງານເຍົາວະຊົນອະນຸຊົນໃຫ້ສູງຂຶ້ນ. ພ້ອມທັງໄດ້ແລກປ່ຽນບົດຮຽນສິລະປະການແຂ່ງຂັນກິລາຂອງນ້ອງໆເຍົາວະຊົນ ແລະ ປະສົບການຕົວຈິງຂອງການນຳພາວຽກງານເຍົາວະຊົນອະນຸຊົນ ລະຫວ່າງຜູ້ຮັບຜິດຊອບແຕ່ລະແຂວງ, ໄດ້ເຍົາວະຊົນດີເດັ່ນ, ເຍົາວະຊົນຕົວແບບຮຽນດີຮຽນເກັ່ງ, ຝຶກຝົນຫຼໍ່ຫຼອມໃຫ້ເຂົາເຈົ້າໄດ້ພັດທະນາທາງດ້ານມັນສະໝອງ, ມີແນວຄວາມຄິດເອື້ອເຟື້ອເຜື່ອແຜ່, ເປັນຄົນດີມີສິນທຳ ແລະ ຮ່ຳຮຽນແບບແຜນດຳລົງຊີວິດຂອງຜູ້ນຳ, ໄດ້ເຍົາວະຊົນທີ່ມີພອນສະຫວັນດີເດັ່ນທາງດ້ານທັກສະການປາກເວົ້າ, ການໂຄສະນາ, ການອະທິບາຍ ແລະ ມີແນວຄິດສ້າງສັນ. ພິທີປິດການແຂ່ງຂັນໃນການນີ້ ຈັດຂຶ້ນໃນວັນທີ 2 ພະຈິກ 2025 ທີ່ສະໂມສອນເທັນນິດວຽງຈັນ ໂດຍການເຂົ້າຮ່ວມ ແລະ ມອບລາງວັນຂອງທ່ານ ສົມພູ ວົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ດາວວອນ ພະຈັນທະວົງ ປະທານສະຫະພັນເທັນນິດແຫ່ງຊາດລາວ, ທ່ານ ເຮນຣິກ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ແລະ ທ່ານ ກິດສະໜາ ວົງໄຊ ປະທານບໍລິສັດເບຍລາວຈຳກັດ ພ້ອມດ້ວຍບັນດາຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນໃນຄັ້ງນີ້ຈັດຂຶ້ນກໍເພື່ອສືບຕໍ່ປະຕິບັດຕາມແຜນຍຸດທະສາດການພັດທະນາກິລາເທັນນິດລາວ, ໂດຍສະເພາະການສ້າງໂອກາດໃຫ້ນັກກິລາໄດ້ມີການແຂ່ງຂັນຢ່າງຕໍ່ເນື່ອງ, ພ້ອມທັງເປັນການທົດສອບການພັດທະນາສີມືຂອງນັກກິລາ, ທັງເປັນການຄັດເລືອກນັກກິລາດີເດັ່ນແຕ່ລະຮຸ່ນອາຍຸ ເພື່ອເປັນຕົວແທນທີມຊາດລາວ ກຽມເຂົ້າຮ່ວມແຂ່ງຂັນໃນລາຍການຕ່າງໆ ໃນອະນຸພາກພື້ນ ແລະ ສາກົນ ແລະ ກໍຍັງເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ ແລະ ສ້າງຂະບວນການກິລາເທັນນິດພາຍໃນປະເທດໃຫ້ເປັນຂະບວນການຟົດຟື້ນອີກດ້ວຍ. ລາຍການນີ້ມີການຊິງຂັນທັງໝົດ 14 ລາຍການ ປະກອບມີ ຮຸ່ນເຍົາວະຊົນອາຍຸລະຫວ່າງ 5 ຫາ 8 ປີ, ຮຸ່ນເຍົາວະຊົນອາຍຸບໍ່ເກີນ 10 ປີ, ຮຸ່ນເຍົາວະຊົນຍິງອາຍຸບໍ່ເກີນ 12 ປີ, ຮຸ່ນເຍົາວະຊົນຊາຍອາຍຸບໍ່ເກີນ 12 ປີ, ຮຸ່ນ ຮຸ່ນເຍົາວະຊົນອາຍຸລະຫວ່າງ 14 ຫາ 16 ປີ, ດ່ຽວຊາຍສາຍ ກ ຊິງເກີນ A, ດ່ຽວສາຍ ຂ ຊິງເກີນ B, ດ່ຽວສາຍ ຂ ຊິງເກີນ C, ຄູ່ສາຍ ກ ບວກ ຂ ດັບເບິນ A ບວກ B, ຄູ່ສາຍ ກ ບວກ ຂ ດັບເບິນ A ບວກ B, ຄູ່ສາຍ ຂ ດັບເບິນ C, ຄູ່ປະສົມ, ຄູ່ອາວຸໂສອາຍຸ 60 ປີຂຶ້ນໄປ ແລະ ຄູ່ VIP. ມີນັກກິລາເຂົ້າຮ່ວມທັງໝົດ 250 ຄົນ. ຜ່ານການແຂ່ງຂັນ ຜົນປາກົດວ່າ ຮຸ່ນອາຍຸລະຫວ່າງ 5 ຫາ 8 ປີ ຊະນະເລີດ ທ້າວ ເຄວາ ຈັນທະວົງ, ຮຸ່ນເຍົາວະຊົນຊາຍອາຍຸບໍ່ເກີນ 10 ປີ ຊະນະເລີດ ທ້າວ ໄຊຊະນະ ຈັນຊົມພູ, ຮຸ່ນເຍົາວະຊົນຍິງອາຍຸບໍ່ເກີນ 12 ປີ ຊະນະເລີດ ນາງ ຈັນທະພອນ ສີວິເວດ, ຮຸ່ນເຍົາວະຊົນຊາຍອາຍຸບໍ່ເກີນ 12 ປີ ຊະນະເລີດ ທ້າວ ຊະນະໄຊ ຈັນຊົມພູ, ຮຸ່ນເຍົາວະຊົນຊາຍອາຍຸບໍ່ເກີນ 14 ຫາ 16 ປີ ຊະນະເລີດ ທ້າວ ຊະນະພອນ ສີຫາວົງ. ສ່ວນປະເພດດ່ຽວຊາຍສາຍ ກ ຊະນະເລີດ ທ້າວ ສະຖາພອນ ສິມມາລະວົງ, ດ່ຽວສາຍ ຂ ຊະນະເລີດ ທ້າວ ແຊມ, ດ່ຽວສາຍ ຂ ຊະນະເລີດ ທ້າວ ພູຜາ ຈັນທະວົງ, ຄູ່ຊາຍສາຍ ຂ ຊະນະເລີດ ທ້າວ ພູຜາ ຈັນທະວົງ ແລະ ທ້າວ ສິລິສັນຕິສຸກ ໂພຄະສົມບູນ, ຄູ່ຊາຍສາຍ ກ ບວກ ຂ ຊະນະເລີດ ທ້າວ ແຊມ ແລະ ທ້າວ ພູຜາ ຈັນທະວົງ, ຄູ່ປະສົມຊະນະເລີດ ທ້າວ ເມດ ແລະ ນາງ ວິລັນ ຊານາ. ສ່ວນປະເພດຄູ່ອາວຸໂສຊະນະເລີດ ແມ່ນທ້າວ ຊຸນຮົງ ແລະ ທ້າວ ດົງກີ ແລະ ຄູ່ VIP ຊະນະເລີດ ທ່ານ ມະໂນທອງ ວົງໄຊ ແລະ ທ່ານ ພຸດທະສັກ ພົມມະຈັກ.